ອັນນີ້ລະຄືຮູບພາບຜູ້ເສຍຊີວິດເດີ ຄືທ່ານວີເນາະ ທ່ານວີ ອາຍຸເພິ່ນກໍໄດ້ 71 ປີເນາະ. ແລ້ວມື້ນີ້ນະເປັນມື້ອັນນ່າ ສົ່ງສະການເນາະ ສົ່ງສະການກໍຄືປົງສົບ ແລ້ວເປັນມື້ວັນເສົາ ມື້ວານນີ້ກໍວັນສຸກເນາະ ວັນສຸກລະຢູ່ລາວເຮົານັ້ນລະ ມັນປົງບໍ່ໄດ້ ປະເພນີເຮົາເພິ່ນບໍ່ເຄີຍປົງເນາະ. ມື້ນີ້ລະກໍຊິໄດ້ຕອນບ່າຍ 1 ໂມງ ຊິໄດ້ເຄື່ອນສົບອອກຈາກບ້ານເຮືອນເພິ່ນເນາະ ຢູ່ທີ່ບ້ານວຽງວິໄລ ເມືອງທ່າແຂກ ແຂວງຄຳມ່ວນນີ້ລະ ໄປສູ່ອັນນ່າ ສຸສານຈອມທອງເນາະ ເວລາ 1 ໂມງ ເຊິ່ງແຈ້ງໃຫ້ເຖິງບັນດາເພື່ອນມິດສະຫາຍເນາະ ຜູ້ຢູ່ໃກ້ ແລະ ຢູ່ໄກ ຖ້າມາໄດ້ຢາກມາສົ່ງສະການ ແບ່ງເບົາເນາະ ຄວາມທຸກໂສກກໍມາໄດ້ເດີ. ນີ້ລະຄືເພິ່ນເຮັດ ເພິ່ນຊິກຳລັງຊິອີຫຍັງ ບວດຈອກບວດຈົວເນາະ ເຮັດບວດຈົວຕາມຮີດຄອງປະເພນີ. ນີ້ລະ ມັນກະ ມື້ນີ້ນີ້ກະ ຢູ່ບ້ານວຽງວິໄລເຮົານີ້ກະ ມັນຫຼາຍສົບເນາະ ສາມສົບ ສີ່ສົບ ໄປເອົາໄປສົ່ງສະການແລ້ວລະໜຶ່ງສົບ ຕັ້ງແຕ່ວັນພະຫັດພຸ້ນ ແລ້ວຍັງອີກສອງສາມສົບ ຊິມາເທື່ອກໍຊິໄດ້ເຄື່ອນທີ່ໄປພ້ອມກັນເລີຍລະເນາະ. ເນາະ ອັນນີ້ມັນເປັນພາບບັນຍາກາດຍາມເຊົ້າເດີ. ຂອບຄຸນ ວ່າ ຖ່າຍທຳລົງ ຄຳຍໍຜູ້ມາໂມມາທານເນາະ. ອັນນີ້ຄືສະຖານທີ່ບ່ອນເພິ່ນແຕ່ງຢູ່ທຳກິນເດີ. ເສັດແລ້ວກໍແມ່ຄົວ ແມ່ຄົວ ແຕ່ວ່າມື້ນີ້ລະເນາະ ເປັນມື້ ມື້ນີ້ລະກໍຖືວ່າເປັນມື້ອັນນ່າ ປົງສົບເນາະ ຫຼືວ່າມື້ສົ່ງສະການນັ້ນລະ ປະມານບ່າຍ 1 ໂມງ ຊິໄດ້ເຄື່ອນສົບອອກຈາກເຮືອນຂອງຜູ້ກ່ຽວເອງເນາະ ໄປສູ່ສຸສານຈອມທອງ. ມັນເປັນຮີດຄອງປະເພນີລາວເຮົາເນາະ. ອັນນີ້ລະມັນບໍ່ໄດ້ຈ້າງໄດ້ວານເລີຍເດີ. ຢູ່ລາວເຮົາລະເປັນແບບນີ້ ມາຊ່ວຍມາຊູກັນ. ຜູ້ໃດເຮັດຫຍັງເປັນກະເຮັດເນາະ ຜູ້ໃດເຮັດນ້ຳກະປຸ້ນກະເຮັດ ຜູ້ໃດຊອຍຜັກກະຊອຍ. ຢູ່ນຳ ມັນບໍ່ແມ່ນວ່າບາງເທື່ອກໍຍາດຕິພີ່ນ້ອງ ບາງເທື່ອກໍຄົນເຮືອນໃກ້ເຮືອນຄຽງ ຊາວບ້ານ ຊາວບ້ານອັນ ພີ່ສັງ ອັນໃນບ້ານນາບົງເນາະ ນາໂບ ນາບົງ ເພິ່ນກໍມາຊ່ວຍມາຊູ ມາທຳບຸນທຳກຸສົນນຳກັນເນາະ. ອັນນີ້ລະເດີທ່ານຜູ້ຊົມເດີ ເພິ່ນຊິເຮັດນ້ຳ ອັນນີ້ຄືຊິແມ່ນນ້ຳເຂົ້າປຸ້ນລະ ຕາເບິ່ງເນາະ ຊິເຮັດນ້ຳເຂົ້າປຸ້ນ. ອັນນີ້ລະເປັນແກງບໍ່ ຫຼືຂົ້ວ? ແກງເຫັດ. ແກງເຫັດໃສ່ປາບໍ່ ຫຼືໃສ່ຊີ້ນ ໃສ່ຊີ້ນໝູ. ອັນນີ້ລະເປັນອາຫານການກິນເດີ. ນີ້ລະນີ້ ໜ້າຕາເພິ່ນໄປລ້ຽງນີ້ກໍເດີ ຂາວເພິ່ນເວິ້ນຢູ່ເນີ ເພິ່ນຍັງໂສດໄດ້ເດີເພິ່ນເດີ. ໂສດໆ ລູກເມຍໄມ່ມີ. ໂອ້ ດຽວ ສະບາຍດີສາວນ້ອຍ ສາວນ້ອຍລອຍແພ. ສະບາຍດີ ສະບາຍດີ ສະບາຍດີ. ສະບາຍດີ ສະບາຍດີ. ມັນໝໍ້ມາລວກກົ້ນຢູ່ເນາະ. ໜູມາຕັກນີ້ໜູ. ແມ່ຄົວເອື້ອຍລ້ຽງນັ້ນກໍມີແຕ່ຜູ້ສວຍໆງາມໆເນາະ. ອາຫານການກິນນີ້ຄືຊິແຊບຢູ່ດອກມື້ນີ້. ມັນຈະມີແຕ່ຜູ້ສວຍໆງາມໆ ຜູ້ສາວທັງໝົດ ເຮັດຢູ່ເຮັດກິນນີ້ກໍໄດ້. ຊິຮອດໂມງຮອດເວລາແລ້ວເດີທ່ານຜູ້ຊົມເດີ ເວລາ 1 ໂມງຕົງໆເນາະ 1 ໂມງ ຊິໄດ້ເຄື່ອນສົບອອກຈາກ ອັນນ່າ ນີ້ລະ ຄອບຄົວເພິ່ນເນາະ ໄປຢູ່ທີ່ ນີ້ລະທ່ານຜູ້ຊົມເນາະ ເພິ່ນກຳລັງເອົາເຄື່ອນສົບອອກມາຈາກໃນເຮືອນເນາະ ໃນເຮືອນໃນບ້ານນີ້ລະ ໄດ້ຮອດໂມງເຮັດເວລາແລ້ວ 1 ໂມງ 00 ເພິ່ນກໍຈະໄດ້ເຄື່ອນສົບອອກມາເນາະ. ມັນເປັນລູກເຕົ້າເພິ່ນ ມັນເປັນອາຈົວເນາະ ເພິ່ນໄດ້ບວດນີ້ລະ ເປັນຜູ້ໂຈມຜູ້ຫາມເນາະ. ນີ້ລະຄືສົບຜູ້ທີ່ເສຍຊີວິດເດີ ເພິ່ນໄດ້ເຄື່ອນເອົາໄປສູ່ສຸສານຈອມທອງເນາະ. ມັນເປັນຮີດຄອງປະເພນີລາວເຮົາ. ດຽວນີ້ລະຢູ່ປະຕູເມືອງຕາແຂກນີ້ເດີ ບ້ານວຽງວິໄລ ເມືອງຕາແຂກ ແຂວງຄຳມ່ວນ. ແລ້ວກໍລົດຍາຄູ ເຄື່ອງບອກເຄື່ອງບາງກໍສົ່ງໃຫ້ຍາຄູເດີ. ເອົາເພິ່ນມາແລ້ວເອົາເພິ່ນກັບ ຄັນບໍ່ກັບນີ້ເພິ່ນຢູ່ນີ້ເລີຍໄດ໋ ປະຈຳຢູ່ນີ້ໄດ໋ນີ້. ຂອງພໍ່ຄຳພູ ວີແກ້ວມະນີ ແຕ່ກໍຍັງໄດ້ຮັບຄວາມອົບອຸ່ນ ການຊ່ວຍເຫຼືອທາງດ້ານວັດຖຸ ຊັບສິນເງິນຄຳ. ພວກທ່ານໄດ້ໃຫ້ກຳລັງໃຈຈາກບັນດາທ່ານ ເຊິ່ງຫາສິ່ງທີ່ປຽບທຽບບໍ່ໄດ້. ດ້ວຍຄວາມຮູ້ບຸນຄຸນອັນລົ້ນເຫຼືອ ແລະ ໄດ້ຮັບຄວາມອົບອຸ່ນ, ຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈນຳບັນດາຍາດພີ່ນ້ອງ ທີ່ໄດ້ສະຫຼະເວລາອັນມີຄຸນຄ່າມາຮ່ວມສິນກິນທານຮ່ວມຄອບຄົວເຈົ້າພາບ ເປັນອັນທີ່ສົມຄວນ. ຂໍໃຫ້ພວກທ່ານຈົ່ງມີຄວາມສຸກສະບາຍໃຈ, ມີພາລາໄມສົມບູນສິບປະການ, ມີອາຍຸ ວັນນະ ສຸຂະ ພະລະ ດ້ວຍເທີ້ນ. ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສາທຸ ສາທຸ ອະທິກາລະຍານະ ສະບາຍດີ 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 ສັດຈັງ ລັດຕະນັງ ກະໂລມະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທະ ແນວໃດຊ່ອງເຈົ້າຫັ້ນ? ຊື່ແນວໃດຊ່ອງເຈົ້າ? ຊ່ອງຂ້ອຍນະ ຊື່ຊ່ອງລະຂຽນພາສາໄທລະ ພໍ່ບ້ານພາເລາະ. ຄັນຊື່ເຟສລະ ອັນ ຄຳດີ ສີການນະລານ. ອັນເຮົາ ພໍ່ບ້ານພາເລາະ. ໂດຍ ໂດຍ ພໍ່ບ້ານພາເລາະ 2. ໂດຍ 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 ອັນນັ້ນກົດໄລກົດແຊໃຫ້ແດ່ ດຶງໄປໜ້າ ຜູ້ເຖົ້າຜູ້ໂອ້ນະ ມັນບໍ່ມີວຽກເຮັດ. ໂດຍ ໂດຍ ດີແລ້ວ. ໂດຍ ໂດຍ. ລັດຕະນະນິມົນກໍໄດ້ ມີຈັກອົງນິມົນກໍໄດ້ ແປດອົງບໍ່ ຮອດບໍ່? ຄັນບໍ່ຮອດສີ່ອົງກໍດີເນາະ. ຄືຝົນຊິຕົກແລ້ວບາດນີ້ໄດ໋. ສາຍຢ່າທາງຫຼັງເດີ. ໂອ້ ໜ້າບໍລິສັດນີ້ດົນໆຈະໄດ້ກາງຮູບ ຢ່າຄິດເບື່ອເນາະ. ອັນເຈົ້າພາບນັ່ງລົງກ່ອນເນາະ ຍາຄູຂຶ້ນໄປແລ້ວ. ນົບແລ້ວແມ່ ນົບແລ້ວແມ່ ເວລາແມ່ອອກມາແລ້ວນົບໂລດແຫຼະ ນົບແບບນັ້ນ ນົບເໝິດຄົນ ນົບລົງບໍ່ໄດ້ ນົບ ອັນນົບບໍ່ເອົາລົງແລ້ວໄດ້ ຈົນເໝິດແຂກພຸ້ນແຫຼະ. ໃຫ້ພວກຂ້າໄດ້ຖືມາກ່ອນ ຄັນເຖິງຍາມນອນໃຫ້ມີຜູ້ອົງຄາ ນອນຢູ່ລາມີຜູ້ດີລົມ ໃຫ້ມີສີໃສອ່ອງທອງ ຄືດັ່ງດອກທອງເດີມາ ໃຕ້ລົມຟ້າມະນຸດບາງຄົນເນາະ. ອາຍຸຍືນອາຍຸຍາວ 120 ປີຈະໄດ້ແຫຼງຫຼາ ອາຍຸວັນນະສຸຂະພະລະ ໝັ້ນຍືນໝັ້ນຍືນໝົດທຸກຜູ້ທຸກຄົນ. ລ້ຽງລູກຍິງກະໃຫ້ໄດ້ລ້ຽງຫຼາຍ ລ້ຽງລູກຊາຍກະໃຫ້ໄດ້ລ້ຽງງ່າຍ ຢູ່ທັງຈ່າຍແຕ່ແກ້ວແຕ່ແຫວນເດີ. ແລ້ວກະອີກເທື່ອໜຶ່ງເນາະ ມື້ຫ້າງຫາກາກຽມ ມື້ທຳບຸນອຸທິດ ມື້ແຈກເຂົ້າເພນ ມື້ເວນເຂົ້າຫາພໍ່ຄຳພູວີ. ກວດກາຫຍ້າທຽມເດີ.